ພໍ່ລາວແມ່ລາວ. ໂດຍ. ແທ້ ພໍ່ບໍ່ແມ່ນຄົນຕ່າງປະເທດບໍ່? ບໍ່ ບໍ່ ບໍ່. ຕາມຄວາມຄິດຂອງອ້າຍ ຄິດວ່ານ້ອງເປັນຄົນຢູ່ໃນເມືອງ. ຍ້າຍມາຢູ່ວຽງ 2 ປີ ແລ້ວກະຈຶ່ງຍ້າຍໄປໃຊ້ຊີວິດຢູ່ນໍເວ. ກໍເລີຍຢາກຮູ້ວ່າທີ່ໄປທີ່ມາ ປົກກະຕິນ້ອງເກີດຢູ່ໃສ ແລ້ວກະໃຊ້ຊີວິດແນວໃດແຕ່ຄາວຍັງນ້ອຍ? ຄືຕອນຍັງນ້ອຍກະນ້ອງເກີດຢູ່ບໍ່ແກ້ວ ກະໃຊ້ຊີວິດຢູ່ພຸ້ນ 12 ປີ. ແມ່ນ ແລ້ວຫຼັງຈາກນັ້ນກະຄືຍ້າຍມາຢູ່ວຽງ 2 ປີ ແລ້ວກະຈຶ່ງຍ້າຍໄປໃຊ້ຊີວິດຢູ່ນໍເວ. ນ້ອງກະຈົບ ມ.4 ລຽບຮ້ອຍແລ້ວ ແລ້ວກະຈຶ່ງເດີນທາງຍ້າຍໄປຢູ່ນຳແມ່ ຢູ່ນໍເວ. ແມ່ນ ແຕ່ມັນກະຊິມີແບບວ່າສອງວັດທະນະທຳ ຄືໃຊ້ຊີວິດຢູ່ລາວ ແລ້ວກະຢູ່ຕ່າງປະເທດ ກະຮູ້ສຶກວ່າມັນມີຫຼາຍຢ່າງທີ່ເຮົາຕ້ອງໄດ້ປັບຕົວ ຮຽນຮູ້ ແລ້ວກະຄືເລື່ອງພາສາບໍ ການກິນ ວັດທະນະທຳຫຼາຍໆຢ່າງນະ ມັນກະຕ້ອງໄດ້ປັບປ່ຽນໄປຕາມສະຖານທີ່ ແລ້ວກະທີ່ເຮົາຢູ່ຊີ້ນະ. ເປັນແນວໃດແດ່ຢູ່ບໍ່ແກ້ວ? ກະເປັນຄືບ້ານທີ່ນ້ອງຢູ່ ມັນເປັນເຂດຊົນນະບົດ ແບບວ່າຄືຫ່າງໄກຈາກຄວາມຈະເລີນເນາະ ກະໂຮງຮຽນອີ່ຫຍັງກະຄືຂີ່ລົດຖີບໄປໂຮງຮຽນ ແບບວ່າກະຊິຮອດໂຮງຮຽນກະເປັນຊົ່ວໂມງພຸ້ນເດ້ ຄືຂີ່ທ່ຽວລົດຖີບ ຖ້າຮຽນ ມ.ຕົ້ນ. ໂອ້ ແປວ່າຢູ່ເຂດນອກເຕີບ. ໂດຍ ໂດຍ ນອກເຕີບ. ກະຄືການກິນບໍ ກະຄືການໃຊ້ຊີວິດກະຫາປູຫາປາບໍ ຢູ່ກັບທຳມະຊາດຊີ້ນະ ບໍ່ໄດ້ແບບວ່າບາງສິ່ງບາງຢ່າງເຮົາບໍ່ຈຳເປັນຕ້ອງຊື້ ຄືແບບວ່າມັນອຸດົມສົມບູນ ຢູ່ກັບທຳມະຊາດ. ແທ້ ເຄີຍໄປໃຊ້ຊີວິດແບບນັ້ນ? ຄືນ້ອງໃຫຍ່ມາກັບແບບຊັ້ນຫັ້ນນະ. ໃຫຍ່ມາແບບນັ້ນເລີຍ. ໂດຍ ໂດຍ. ແບບວິຖີຊີວິດແບບຊົນນະບົດຢູ່ບ້ານເຮົາ ຢູ່ປະເທດລາວແບບນັ້ນເລີຍ. ໂດຍ ໂດຍ ຄືແບບວ່າບໍ່ໄດ້ແບບຢູ່ໃນເມືອງແບບຊີ້ໃດ ຄືເປັນໂຊນນອກໆອີ່ຫຼີ. ຄັນບໍ່ຮູ້ນີ້ແມ່ນ ເອົາແທ້ໆໄດ໋ ຕາມຄວາມຄິດຂອງອ້າຍ ຄິດວ່ານ້ອງເປັນຄົນແບບຢູ່ໃນເມືອງ ແລ້ວໃຊ້ຊີວິດໃນເມືອງ ແລ້ວກະມີພໍ່ເປັນຄົນຕ່າງປະເທດ ອີ່ຫຍັງຈັ່ງຊີ້ນີ້ນະ. ແມ່ນ ຫຼາຍຄົນກໍຊິວ່ານ້ອງເປັນຄົນລູກຊອດ ແທ້ໆກໍຄືພໍ່ລາວແມ່ລາວນີ້ແຫຼະ ແຕ່ວ່າໜ້າຕາເຮົາອາດຊິຄື ເພາະວ່າກະໂຊນທາງພໍ່ເນາະ ກໍຊິຄ້າຍໆຄືແບບນັ້ນນະ ມັນກໍເລີຍແບບ ແບບໃດ? ພໍ່ລາວແມ່ລາວ. ໂດຍ. ແທ້ ພໍ່ບໍ່ແມ່ນຄົນຕ່າງປະເທດບໍ່? ບໍ່ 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 ແຕ່ວ່າຟີລແບບຄືເປັນຄົນຂາວ ເປັນຄົນແບບສີຜິວດີນະ ມັນກໍຊິແບບວ່າແມ່ນ້ອງກໍຄືແບບສີຜິວກໍໂອເຄ ແບບຄືກໍບໍ່ຮູ້ເລີຍ. ເຮີ້ຍ ມັນມາໄດ້ຈັ່ງໃດ? ຈັກ ນ້ອງກໍບໍ່ຮູ້. ເປັນໄປໄດ້ບໍ່? ອາດຊິຟີລຄ້າຍໆຄືຝຣັ່ງໄປຕາຍຫຼາຍບໍ່ ແບບວ່າເລື່ອງສົກສົງຄາມອີ່ຫຍັງນູ້ນນັ້ນນີ້ ແບບຜູ້ເຖົ້າເພິ່ນມັກເວົ້າວ່າ ຊ່ວງເຂົາເຈົ້າເສິກສົງຄາມນູ້ນນັ້ນນີ້ ແບບຢູ່ທາງເໜືອຝຣັ່ງຕາຍຫຼາຍຊີ້ນະ. ແຕ່ວ່າມີຫຼາຍເດ້ ໂຊນທາງເໜືອອ້າຍໄປບໍ່ ແບບວ່າໜ້າຄືຝຣັ່ງ ແບບຢູ່ຊື່ແບບພໍ່ລາວແມ່ລາວ ແຕ່ໜ້າເກີດອອກມາແບບຜົມດອນ ຜົມແບບວ່າຄິ້ວດອນ ມັນເປັນສີ ມັນແບບສີດຳຊີ້ນະ. ກໍມີເນາະ. ໜ້ານີ້ອອກໝາກເລັ່ນເລີຍ ຜົມນີ້ແບບວ່າສີແບບມັນ ອັນນີ້ຄືນ້ອງຍ້ອມເນາະ ແຕ່ວ່າສີຜົມນ້ອງແທ້ໆກະບໍ່ແມ່ນສີດຳ ແບບມັນຊິອອກແບບວ່າຄືຝຣັ່ງໜ້ອຍໜຶ່ງ ແຕ່ໃຫຍ່ມາມັນກະປ່ຽນໄປ ປ່ຽນໄປເລື້ອຍໆ ແຕ່ວ່າຜົມນ້ອງຕອນເກີດມາເຫຼືອງ ປານຝຣັ່ງ. ປານຝຣັ່ງ. ແມ່ນໆ ໜ້າຕາໜ້າທັງດັງຄົມ ເຂົາເຈົ້າວ່າ.